ການປັ້ນດິນກໍເປັນຂັ້ນຕອນໜຶ່ງທີ່ສຳຄັນໃນການປູກແຕງໂມ. ປະໂຫຍດຂອງການປັ້ນດິນນີ້ກໍເຮັດໃຫ້ມັນດິນອ່ອນ ດິນອ່ອນແລ້ວກໍດິນລ້ວນຊຸຍດີເນາະ ເຮັດໃຫ້ຮາກພືດຮາກຫຍັງເຮົາມັນໄປງ່າຍ. ຖ້າວ່າຜູ້ໃດບໍ່ຢາກເຮັດແບບນີ້ ຫຼືວ່າບໍ່ມີລົດແນວນີ້ ກໍສາມາດຂຸດ ຫຼືສາມາດເອົາລົດໄຖນາເດີນຕາມເຮັດເປັນຄອງໄປກໍໄດ້ ຫຼືວ່າຊິເຮັດແບບຂຸດຂຸມເອົາກໍໄດ້ ແລ້ວແຕ່ຖະໜັດຂອງໃຜລາວເນາະ. ອັນນີ້ແມ່ນຂ້ອຍຖະໜັດແບບນີ້ເນາະ ຂ້ອຍກໍເລີຍເຮັດແນວນີ້ທຸກຄົນ. ມັນກໍບໍ່ໄດ້ມີວິທີທີ່ຕາຍໂຕດອກທຸກຄົນ ອັນນີ້ມັນແລ້ວແຕ່ຖະໜັດຂອງໃຜລາວເນາະ ມັນແລ້ວແຕ່ສູດຂອງໃຜມັນ ແລ້ວແຕ່ແຕ່ລະຄົນຊິເຮັດ ແຕ່ວ່າຜົນລັບກໍປາຍທາງອັນດຽວກັນນັ້ນແຫຼະທຸກຄົນ ກໍຄືຕ້ອງເຮັດໃຫ້ມັນເປັນໝາກເບິດເທົ່ານັ້ນແຫຼະ ບໍ່ໄດ້ມີຫຍັງຫຼາຍ. ຜູ້ໃດທີ່ຕຽມກຳລັງຊິປູກກໍສາມາດຄອມເມັນບອກກັນໄດ້ເດີທຸກຄົນ ຫຼືວ່າຜູ້ໃດມີວິທີເດັດໆດີໆກໍສາມາດບອກ ຫຼືວ່າຜູ້ໃດຢາກລອງປູກແຕ່ວ່າເຮັດບໍ່ເປັນກໍສາມາດແຊັດມາຖາມຂ້ອຍໄດ້ເນາະ. ອັນໃດທີ່ບໍ່ເຂົ້າໃຈກໍສາມາດຖາມຂ້ອຍໄດ້ ຂ້ອຍກໍຈະບອກ ອັນໃດທີ່ຂ້ອຍບໍ່ຮູ້ຂ້ອຍກໍບໍ່ບອກຄືກັນນັ້ນແຫຼະທຸກຄົນ. ຊຸດນີ້ກໍມາລຸ້ນໄປນຳກັນເນາະວ່າຂ້ອຍຊິໄດ້ກິນໝາກບໍ່. ຜູ້ໃດຢາກເບິ່ງຢາກເຫັນກໍສາມາດຕິດຕາມໄວ້ໄດ້ເນາະ. ຂ້ອຍເຮັດທັງເບິດຢູ່ປະມານ 3 ໄລ່ທຸກຄົນ ລົງທຶນໄປທັງເບິດຢູ່ປະມານ 15,000 ບໍ່ຮູ້ວ່າຊິໄດ້ເທົ່າໃດ ກໍມາລຸ້ນໄປນຳກັນເນາະທຸກຄົນເນາະ. ເພາະວ່າເຮັດແຕ່ລະເທື່ອນະ ບັນຫາມັນກໍແຕກຕ່າງກັນອອກໄປ ບັນຫາຂອງແຕ່ລະເທື່ອນະ ມັນບໍ່ເຄີຍສ່ຳກັນ.